ນີ້ເປັນໂຮງທານນ້ຳ. ອັນນີ້ແມ່ນຫຍັງ? ເບິດແລ້ວບໍ່? ເບິດແລ້ວ ບໍ່ໄດ້ກິນຊະ. ສະບາຍດີ, ມື້ນີ້ຈະພາມາຊົມບັນຍາກາດບຸນທອດຕົ້ນສາມັກຄີທີ່ວັດໂພນສາມັກຄີໄຊຍາລາມ ບ້ານປອກ ເມືອງຄຳເກີດ ແຂວງບໍລິຄຳໄຊ, ເຊິ່ງຈະເປັນແນວໃດນັ້ນ ດຽວໄປຮັບຊົມນຳກັນເລີຍ. ເຈັບບໍ່? ເຈັບຢູ່ເນາະ. ບັນຍາກາດກໍຖືວ່າຄຶກຄື້ນ, ລົດກໍຫຼາຍໆ, ຖືວ່າເປັນອີກວັດໜຶ່ງທີ່ຄົນມາຫຼາຍ. ນີ້ກໍຊິພາມາເບິ່ງໂຮງທານວ່າຈະມີຫຍັງແດ່ເນາະ. ຢາກກິນໝີ່ຂົ້ວເດ້. ກິນບໍ່ເຈົ້ານ້ອຍ? ເປັນຫຍັງຈັ່ງບໍ່ກິນ? ຊິເອົາຫຍັງລະບັດນີ້? ກິນບໍ່ໄດ້ແລ້ວ ກາຍໂມງແລ້ວ. ຢາກກິນຢູ່. ໂອ້ ບຸນຍັງຫຼາຍເດ້ນີ້. ບຸນມະພ້າວບໍ່? ໂອ້ ຂາຍດີເດີ. ເຂົ້າຕົ້ມບໍ່? ຢາກກິນເດ້. ເບິດແລ້ວ ໄດ້ແຕ່ເບິ່ງ ນີ້ ຊື້ນ້ຳແດ່. ອັນນີ້ເປັນໂຮງທານນ້ຳ. ອັນນີ້ແມ່ນຫຍັງ? ເບິດແລ້ວບໍ່? ເບິດແລ້ວ ບໍ່ໄດ້ກິນຊ້ຳ. ສ່ວນທາງນີ້ກໍເປັນໂຮງທານນ້ຳສົ້ມນ້ຳຫວານ ເຂົ້າຈີ່. ນີ້ ເບິ່ງທາງນີ້ ອັນນີ້ໂຮງທານຫຍັງນີ້? ຕໍ່ແຂນກັນ ນີ້ ອັນນີ້ເປັນໂຮງທານເຂົ້າໜົມ ເປັນເຂົ້າໜົມອຶ່ງ ແລ້ວກະໝາກໂມ. ອັນນີ້ຍາພໍ່ພັນລ້ານ. ໂອ້ ໂອເຄ. ຈົວນ້ອຍບໍ່ໄວ້ກິນແລງບໍ່ຈົວ? ໄປເລາະຕໍ່. ມາເບິ່ງໂຮງທານ ອັນນີ້ເປັນໂຮງທານນ້ຳ ນີ້ ອັນນີ້ກໍເປັນໂຮງທານ ເປັນນ້ຳຫວານ. ທາງພີ້ເປັນໂຮງທານນ້ຳ. ເອົາລະ ມາກັບໃຫຍ່ພຸ້ນລະ. ອັນນີ້ເປັນນ້ຳ ໄປພາຍ່າງເລາະໂຮງທານມື້ນີ້ ພາຕູດຢ່າງດຽວ. ມາທາງພີ້ ອັນນີ້ໜ້າຈະເປັນທີ່ພັກ ໂຮງທານໜ້າຈະຢູ່ທາງພຸ້ນ ເບິດແລ້ວ. ອັນນີ້ກິນຢ່າງດຽວ. ມາທາງອາລາມເນາະ ທາງພີ້ແມ່ນອາລາມ ອາລາມໃຫຍ່ໆ ຖືວ່າເປັນອາລາມໜຶ່ງທີ່ໃຫຍ່ກວ່າໝູ່ທີ່ຢູ່ໃນເມືອງຄຳເກີດ. ດຽວເຮົາຈະພາໄປເບິ່ງໄປຊົມ. ອາລາມກວ້າງຂວາງເນາະ. ລ້ວ.